ຫ້າອາການຂອງຜູ້ຍິງທີ່ໝົດໃຈຈະເປັນແບບນີ້. ສິ່ງທີໜຶ່ງຄື ລາວຈະບໍ່ຖຽງ, ບໍ່ແມ່ນເພາະລາວເຂົ້າໃຈ, ແຕ່ເວົ້າໄປກໍບໍ່ມີຫຍັງປ່ຽນ. ການທີ່ຜູ້ຍິງຄົນໜຶ່ງງຽບ, ບໍ່ປາກ, ບໍ່ເວົ້າຫຍັງ, ນັ້ນຄືການທີ່ລາວກຳລັງຕັດສິນໃຈສິ່ງທີ່ຍິ່ງໃຫຍ່ແບບງຽບໆຢູ່. ຂໍ້ທີສອງ ເຮັດທຸກຢ່າງດ້ວຍຕົວເອງ. ຈາກທີ່ເຄີຍຂໍໃຫ້ຊ່ອຍນັ້ນຊ່ອຍນີ້, ດຽວນີ້ລາວບໍ່ຂໍແລ້ວ. ເພາະລາວກຳລັງຕຽມຄວາມພ້ອມທີ່ບໍ່ມີຜົວຢູ່ໃນແຜນຊີວິດອີກຕໍ່ໄປ, ລາວຢາກຢືນດ້ວຍຕົວເອງໃຫ້ໄດ້ນັ້ນເອງ. ຂໍ້ທີສາມ ລາວນິ່ງຂຶ້ນ, ລາວເຢັນຊາຂຶ້ນ. ຈາກທີ່ເຄີຍຮ້າຍ, ເຄີຍໂວຍວາຍ, ເຄີຍຈູ້ຈີ້ຈຸກຈິກ, ລາວຈະງຽບເຢັນຊາຂຶ້ນ, ເພາະເວົ້າໄປກໍບໍ່ມີໃຜຟັງ. ແລະ ສິ່ງທີ່ຜູ້ຍິງງຽບນີ້ແຫຼະ ເປັນອີ່ຫຍັງທີ່ອັນຕະລາຍທີ່ສຸດ, ເພາະລາວກຳລັງຫັນຫຼັງໃຫ້ກັບຄຳວ່າຊີວິດຄູ່. ຂໍ້ທີສີ່ ເລີ່ມບໍ່ຄາດຫວັງ, ບໍ່ໂທນຳ, ບໍ່ຈຸກຈິກ, ບໍ່ຕາມ, ຈະໄປໃສ, ຈະກັບຈັກໂມງ, ແລ້ວແຕ່. ເພາະຄວາມຄາດຫວັງນັ້ນ ມັນກາຍເປັນຄວາມຜິດຫວັງຊ້ຳແລ້ວຊ້ຳເລົ່າທີ່ຜູ້ຍິງຄົນນີ້ໄດ້ຮັບ. ຂໍ້ທີຫ້າ ຂໍ້ສຸດທ້າຍ, ລາວຈະຮັກຕົວເອງຫຼາຍຂຶ້ນ. ຈາກແຕ່ກ່ອນອີ່ຫຍັງກະລູກກ່ອນ, ຜົວກ່ອນ, ດຽວນີ້ລາວຈະເລີ່ມມາໂຟກັສທີ່ຕົວເອງ, ລາວຈະເລີ່ມມາຊື້ຫຍັງໃຫ້ຕົວເອງຫຼາຍຂຶ້ນ. ລາວຄິດວ່າຕ້ອງຮັກຕົວເອງ, ເພາະຖ້າລາວບໍ່ຮັກຕົວເອງ, ດຽວປະກັບເຈົ້າໄປ, ລາວຈະບໍ່ສາມາດທີ່ຈະໄປຢືນຢູ່ໃນສັງຄົມໄດ້ອີກ. ສະນັ້ນ, ການຮັກຕົວເອງ, ການຫາເງິນ, ການຕຽມຄວາມພ້ອມກ່ອນທີ່ຈະປະກັບຜົວ, ຕົງນີ້ຜູ້ຍິງຄົນນັ້ນລາວຈະເລີ່ມເຮັດ. ສະນັ້ນແລ້ວ, ຜູ້ໃດກໍຕາມທີ່ມີຄອບຄົວແລ້ວ, ຢ່າໃຫ້ຄຳວ່າໝົດໃຈມັນມາເຂົ້າຫາກັນ. ສິ່ງທີ່ຕຸກຕາເວົ້ານີ້ບໍ່ໄດ້ໝາຍເຖິງແຕ່ຜູ້ຍິງນະ. ຖ້າຜູ້ຊາຍຜູ້ໃດທີ່ຜູ້ຍິງເຮັດບໍ່ດີໃຫ້, ຜູ້ຊາຍຄົນນັ້ນກໍຈະເກີດອາການນີ້ຄືກັນ. ຜູ້ຍິງຄືກັນ, ທຸກຄົນຢາກໄດ້ຮັບການປະຕິບັດທີ່ດີຕໍ່ກັນ. ສະນັ້ນ, ບໍ່ວ່າຈະເປັນຜູ້ຍິງຫຼືຜູ້ຊາຍ, ຮັກແພງກັນເອົາໄວ້ເຈົ້າ, ແລ້ວມັນຈະເຮັດໃຫ້ຄອບຄົວຂອງເຮົາຍ່າງໄປໄດ້ດ້ວຍດີ. ອີ່ຕົນລູກນ້ອຍຕາດຳໆເນາະ. ແມ່ນໃຜທີ່ມັກຄລິບນີ້, ກົດແຊຄລິບນີ້ອອກໄປ ຫຼື ແທັກຄົນທີ່ເຈົ້າຮັກ ເພື່ອໃຫ້ມາເບິ່ງນຳກັນ, ຈະໄດ້ມີການປັບປຸງປ່ຽນແປງກັນເກີດຂຶ້ນເນາະ. ສຳລັບຄລິບນີ້, ສະບາຍດີ.